ສະບາຍດີທຸກຄົນ, ມື້ນີ້ບ່າວຕອກກໍເດີນທາງມາແຕ່ບ້ານປະມານ 60 ກິໂລເນາະທຸກຄົນເນາະ. ຈຸດເປົ້າໝາຍຊິໄປກໍຄືໄປຕະຫຼາດຫຼັກ 14 ໃຕ້ພຸ້ນເດີພີ່ນ້ອງເອີຍ. ມື້ນີ້ກໍໄດ້ໂອກາດມາສົ່ງໝູ່ຢູ່ຫຼັກ 8 ໃຕ້ພໍດີພີ່ນ້ອງເອີຍ, ໝູ່ຊິຂຶ້ນໄປປະເທດໄທ ກໍເລີຍໃຫ້ໝູ່ພາໄປເລີຍ. ກະໄກຈາກຫຼັກ 8 ໃຕ້ມາກໍປະມານ 6-7 ກິໂລພີ່ນ້ອງ, ກໍເລີຍວ່າໃຫ້ໝູ່ພາໄປເລີຍ. ບ່າວຕອກກໍຢາກມາແຕ່ດົນແລ້ວເດ້. ເສັ້ນທາງທີ່ຂີ່ໄປກໍຄືເມືອງໂຂງ ເມືອງມຸນພຸ້ນເດີພີ່ນ້ອງເດີ, ເສັ້ນທາງດຽວກັນເດີ. ເພື່ອໄປຮອດຕະຫຼາດຫຼັກ 14 ກະໄດ້ໄປແວະຖາມນຳແມ່ເພິ່ນເນາະ, ກໍຄືໄດ້ຖາມສອງສາມຮ້ານພຸ້ນເດ້ພີ່ນ້ອງ, ເຂົາກໍແນະນຳບອກໄປພຸ້ນ ຢູ່ຂ້າງຫຼັງພຸ້ນ ເພື່ອຊິຍ່າງຮອດ ເພາະວ່າຕະຫຼາດເພິ່ນເປັນຕະຫຼາດໃຫຍ່ເນາະທຸກຄົນເນາະ. ພໍຍ່າງເຂົ້າມາຂ້າງໃນກໍທຸກຄົນເອີຍ ມີທຸກສິ່ງທຸກຢ່າງ ບໍ່ວ່າຊິເປັນປູປາພີ່ນ້ອງ ເປັນຜັກເປັນຫຍັງ ມີຄົບຊຸດເດີ. ທັງຕະຫຼາດເພິ່ນເປັນຕະຫຼາດໃຫຍ່ແຮງ ແລ້ວກໍເຂົ້າມາຕະຫຼາດດຽວກໍຄືຄົບຈົບພີ່ນ້ອງ, ເຂົ້າໄປຮອດຫ້ອງກໍເຮັດກັບເຂົ້າໄດ້ເລີຍ ເຮັດກິນໄດ້ເລີຍພີ່ນ້ອງເອີຍ. ມີທຸກສິ່ງທຸກຢ່າງອັນນີ້ເນາະ, ບໍ່ວ່າຊິເປັນເຄື່ອງດອກເຄື່ອງດື່ມກໍມີເດ້ພີ່ນ້ອງ. ຕະຫຼາດເພິ່ນເປັນຕະຫຼາດໃຫຍ່ ຂາຍທຸກຢ່າງພີ່ນ້ອງເອີຍ. ເຫັດກໍງາມໆ ພີ່ນ້ອງ, ບ່າວຕອກກໍຢາກໄດ້ເຫັດຢູ່ ແຕ່ກໍບໍ່ມີເງິນ. ສ່ວນຍ່າງໄປອີກໂຊນນີ້ກໍ ປ້າ ພີ່ນ້ອງເອີຍ ຜັກເພິ່ນນັ້ນງາມໆ ມີທຸກຢ່າງເລີຍ. ຜັກກໍໄດ້ ຕ້ອງການຜັກຫຍັງມີເບິດເລີຍ ຢູ່ຕະຫຼາດເພິ່ນເດີ ຕະຫຼາດຫຼັກ 14 ໃຕ້ນີ້ພີ່ນ້ອງ. ເພື່ອຊິຍ່າງຮອດໝູ່ກໍໄກເຕີບ. ໃສ່ເສື້ອແຂນຍາວກໍຈົນຈົມນ້ຳ. ປາທົງປາທູນີ້ກໍງາມພີ່ນ້ອງ, ເປັນປາທູຫາງແຂງບ້ານເຮົາເອີ້ນ, ແຕ່ວ່າທາງປະເທດໄທເພິ່ນກໍບໍ່ຮູ້ວ່າເອີ້ນປາທູຫຍັງເນາະ. ເພາະວ່າທາງໜ້າມັນກໍຈົມເລີຍ, ພາມັນຍ່າງຈົນເມື່ອຍເພິ່ນວ່າ. ຍ່າງແຕ່ດົນແລ້ວເດ້ພີ່ນ້ອງ, ຕະຫຼາດເພິ່ນຕະຫຼາດໃຫຍ່. ພໍມາຮອດຈຸດນີ້ກໍ ອຸ້ຍ ຕໍ່ແຕ່ນພີ່ນ້ອງ, ກໍຄືເພິ່ນຂາຍເປັນຮັງເປັນຮັງ, ບໍ່ວ່າຊິເປັນແລ່ນຫັ້ນພີ່ນ້ອງ. ປາໂທ້ ປານິນ ປາດຸກນາ ມີເບິດພີ່ນ້ອງ. ນີ້ໄດ້ເປັນອຽນເປັນໆກໍມີເດີພີ່ນ້ອງເດີ, ຜູ້ໃດຕ້ອງການຊື້ໄປປ່ອຍ. ສຳລັບບ່າວຕອກມື້ນີ້ຊິມາຊື້ບາງ ກໍຊື້ໄປປ່ອຍຄືກັນເນາະພີ່ນ້ອງເນາະ. ບາງເປັນເດີ ບ່າວຕອກຕ້ອງການ ເພາະວ່າຊິໄປປ່ອຍລົງໝໍ້ພີ່ນ້ອງ, ເພາະວ່າເດີນທາງໄກ ເອົາບາງຕາຍໄປກໍຢ້ານມັນເນົ່າເດ້ພີ່ນ້ອງ. ນີ້ເປັນໆເດີພີ່ນ້ອງເອີຍ, ສອງໂຕເຂົາຈັບມາໄດ້. ບາງກະເລັນກັບບາງຫຍັງແຫຼະ ບ່າວຕອກກໍບໍ່ຮູ້ເນາະ, ເພາະວ່າມັນເປັນໂຕນ້ອຍໂຕໜຶ່ງ ໄດ້ຍິນເຂົາເອີ້ນວ່າບາງກະເລັນພີ່ນ້ອງ. ທາງຈິລໍກໍ ປ້າ ພີ່ນ້ອງເອີຍ ຫຼາຍໆ. ຢູ່ປະເທດໄທເພິ່ນເອີ້ນອະໄລວ່າຈິໂປມບໍ ຈຳບໍ່ໄດ້ພີ່ນ້ອງເອີຍ. ບ່າວຕອກກໍໄດ້ຊິເວົ້າໃຫ້ທັງພີ່ທັງນ້ອງທັງຝັ່ງໄທເບິ່ງ ກໍບໍ່ຈັກຊິວ່າຄືກັນ ເພາະວ່າເອີ້ນບໍ່ຖືກເນາະພີ່ນ້ອງເນາະ. ກໍຄືຕັດພາບມາອີກທີ ກໍຄືຕອນໃຫ້ໝູ່ຖ່າຍໃຫ້ບ່າວຕອກຣີວິວຕະຫຼາດເນາະພີ່ນ້ອງເນາະ, ວ່າແນະນຳຜູ້ໃດຊິມາຊື້ຢູ່ທາງຕະຫຼາດຫຼັກ 14 ໃຕ້ເດີພີ່ນ້ອງເດີ. ປາຫຍັງເອີຍ ປາດຸກບໍ່ ເຕົ່າບໍ່? ຕໍ່ແລ້ວຂຶ້ນ 200,000 ນີ້. ອຽນກໍມີພີ່ນ້ອງເອີຍ ພີ່ນ້ອງມີເບິດ. ຊີ້ນໝູໄດ້ບໍ່? ບໍ່ລະ ໝູປ່າໄດ້ບໍ່? ນີ້ເດ ໝູປ່າ ໝູປ່າລະ ບໍ່ໄດ້ເອົາໄປຢູ່ຫັ້ນເດ.